ນ້ອງໂທກັບກັນ ກັບຄືນເດີ. ໂອເຄ ເອົາໄປ. ດັ່ງນັ້ນພີ່ນ້ອງ ໃນເມື່ອເປັນແບບນີ້ນະ ສະຖານະການຂອງໂລກໃນຕອນນີ້ ມັນຈະຕ້ອງໄປຕາມຂັ້ນຕາມຕອນ. ເປົ້າໝາຍຂອງອາເມລິກາຄືຫຍັງ? ຄືຍຶດຊາອຸດີອາຣາເບຍໄວ້ເປັນພວກ, ຍຶດຕຸກີໄວ້ເປັນພວກໃນນາໂຕ, ແລ້ວຈັດການກັບພຣັອກຊີ. ພຣັອກຊີແມ່ນຫຍັງ? ພຣັອກຊີກໍຄືຮູຕີບໍ? ຄືເຮສໂບລາບໍ? ຝຣັ່ງກໍປາບບໍ່ໄດ້, ປາບເຮສໂບລາ ບໍ່ມີເງິນ, ບໍ່ມີງົບປະມານ. ຣາອູນນີ້ແມ່ນ ຄັນຊິເວົ້າແລ້ວກໍເປັນຄົນຂອງຝຣັ່ງຫັ້ນແຫຼະ, ຝຣັ່ງໜູນໄວ້ນາຍພົນຣາອູນນີ້ນະ ຈົນໄດ້ມາເປັນປະທານາທິບໍດີນີ້ນະ, ເກີດເສິກສົງຄາມກັບພວກອິສໂບລານີ້ແຫຼະ. ອີຣານເຮັດເສິກສົງຄາມກັບຝຣັ່ງ, ແຕ່ຝຣັ່ງນັ້ນອ່ອນແອ ບໍ່ສາມາດຊ່ອຍຣາອູນໄດ້. ຖ້າອາເມລິກາຈັບມືກັບຣາອູນປາບເຮສໂບລານັ້ນ ມັນບໍ່ມີຫຍັງເຫຼືອຄ້າງ. ທະຫານອາເມລິກາເຂົາຄຸມເບິດຊ່ອງແຄບອັນນັ້ນ, ເຂົາຕັດຕີນຕັດມືມັນ, ຈະສົ່ງອາວຸດມາບໍ່ໄດ້ໃນທະເລແດງນັ້ນ ມາຫາເລບານອນ. ພີ່ນ້ອງຈຳໄດ້ບໍ່ ອາວຸດ ແລະ ແກັສ ທີ່ມາລະເບີດຢູ່ໃນເລບານອນຕອນນັ້ນ ຄົນຕາຍ 4,000 ຄົນນະ, ບ້ານເຮືອນໝູນເພພັງໝົດນັ້ນ ແມ່ນເຮສໂບລາຂົນເຂົ້າມາ. ມາແລ້ວມັນລະເບີດກ່ອນ, ນີ້ ມັນລະເບີດກ່ອນນະ. ຄັນໃນເມື່ອມັນລະເບີດແລ້ວຄົນຕາຍ ນີ້ ດຽວນີ້ ຄົນເລບານອນນີ້ເລີ່ມເຂົ້າໃຈບັນຫາແລ້ວ, ເລີ່ມວ່າບັນຫາກຽດຊັງອາເມລິກາ, ກຽດຊັງຕາເວັນຕົກ, ກຽດຊັງປະເທດຕາເວັນຕົກ, ມີແຕ່ຄວາມເຈັບປວດ, ມີແຕ່ຄວາມເສຍຫາຍ. ຄົນເລບານອນຕ້ອງອົບພະຍົບໄປຢູ່ຫຼາຍບ່ອນ, ມາຢູ່ການາດາ, ມາຢູ່ອາເມລິກາ, ມາຢູ່ຝຣັ່ງເສດ, ມາຢູ່ທົ່ວໂລກ. ທຳໄມປະເທດທີ່ເຄີຍຈະເລີນຮຸ່ງເຮືອງທາງວັດທະນະທຳ ແລະ ເສດຖະກິດ ມາຕົກຢູ່ໃນຢ່າງນີ້? ກໍຍ້ອນວ່າເອົາຜີມານຊາຕານມາ, ຍ້ອນເອົາພຣັອກຊີຂອງພວກອີຣານມາກ່ຽວຂ້ອງ, ຍ້ອນເອົາສາສະໜາມາຂ້າກັນເອງ. ຄົນໃນຊາດເປັນເອົາສາສະໜາມາເປັນເຄື່ອງມືທຳລາຍລ້າງກັນເອງ. ລາວແດງເອົາລັດທິຄອມມິວນິດມາເປັນເຄື່ອງມືທຳລາຍລ້າງຄົນລາວດ້ວຍກັນເອງ, ຍາດຕິພີ່ນ້ອງກັນເອງ. ດັ່ງນັ້ນ ມີແຕ່ການທະຫານເທົ່ານັ້ນທີ່ຈະແກ້ໄຂບັນຫາໄດ້ ຄືຜ່າຕັດ. ໂດນັລ ທຣຳ ຕ້ອງຜ່າຕັດ. ພີ່ນ້ອງເປັນແຄນເຊີໃນບ່ອນນັ້ນບ່ອນນີ້, ແຄນເຊີ ຫຼື ທິວເມີ ມັນເກີດຂຶ້ນໃນບ່ອນໃດບ່ອນໜຶ່ງໃນຮ່າງກາຍເຈົ້າ. ຖ້າເຈົ້າບໍ່ຕັດຕົວນັ້ນອອກ, ມັນຕ້ອງແຜ່ລາມໄປ, ເຈົ້າຕ້ອງຕາຍ. ແລ້ວທ່ານຈະເລືອກອະໄລ? ທ່ານກໍຕ້ອງເລືອກຜ່າຕັດ. ໃນອີຣານ ຖ້າໄມ່ຜ່າຕັດພວກເຮສໂບລາ, ຖ້າໄມ່ຜ່າຕັດພວກຮູຕີອອກໄປ, ປະເທດອີຣານກໍຕ້ອງລົ້ມຈົມລົງ. ເພາະຕ້ອງເອົາເງິນໄປຊ່ວຍພວກຮູຕີ, ເອົາເງິນໄປຊ່ວຍພວກເຮສໂບລາ, ທຳສົງຄາມຫຼາຍດ້ານ. ແລ້ວເກີດສົງຄາມພາຍໃນ, ແລ້ວກໍຂ້າຄົນກັນເອງ, ແລະ ເອົາລະເບີດກະຕົກໃສ່ຫົວຢູ່ປະເທດຢູ່ຕະຫຼອດ. ຕຸ້ມຕ້າມ, ຕຸ້ມຕ້າມ, ຄວາມສະຫງົບສຸກບໍ່ມີ, ເວລາທຳມາຫາກິນບໍ່ມີ. ຊອກຫາແຕ່ເລື່ອງສົງຄາມ, ຊອກຫາແຕ່ເລື່ອງກຽດຊັງຜູ້ນັ້ນ, ກຽດຊັງຜູ້ນີ້, ແບບລາວແດງ, ກຽດຊັງຜູ້ນັ້ນ, ກຽດຊັງຜູ້ນີ້. ເຂົາຢູ່ນອກປະເທດ, ເຂົາມີວັດມີວາ, ເຂົາຢູ່ທຳມະດາ, ກໍຍັງນຳໄປທຳລາຍເຂົາ, ຍັງນຳໄປແຊກແຊງເຂົາ ເພື່ອຊິໃຫ້ເປັນລັດທິຂອງເພິ່ນ. ແຕ່ຈຸດຢືນຂອງຂ້າພະເຈົ້າ, ຈຸດຢືນຂອງພີ່ນ້ອງລາວທົ່ວໂລກ, ພວກທ່ານເປັນປັນຍາຊົນ, ພວກທ່ານຊິນອນນິ່ງດູດາຍ, ນັ່ງເບິ່ງຂ້າພະເຈົ້າຄົນດຽວເວົ້າບໍ? ຂ້າພະເຈົ້ານີ້ຮູ້ຈັກເລື່ອງນີ້ນະ, ແຕ່ພວກທ່ານບໍ່ຊ່ອຍເຫຼືອບໍ? ພວກທ່ານບໍ່ສະໜັບສະໜູນບໍ? ພວກທ່ານບໍ່ເຂົ້າໃຈບໍ? ພວກທ່ານຊິເຮັດບໍ່ໄດ້ຍິນບໍ? ພວກທ່ານບໍ່ເປັນຫ່ວງເປັນໃຍນຳລູກນຳຫຼານ ນຳພີ່ນຳນ້ອງ ນຳເຊື້ອຊາດບ້ານເມືອງ ທີ່ເຮົາໄດ້ເປັນເຈົ້າເປັນນາຍ ໄດ້ຮັບການສຶກສາມາຮອດມື້ນີ້. ແຜ່ນດິນລາວເປັນແຜ່ນດິນທີ່ອຸດົມສົມບູນ ກາຍເປັນຄົນຍາກຈົນໄດ້ຈັ່ງໃດ? ມື້ນີ້ຂ້າພະເຈົ້າຂໍຂອບອົກຂອບໃຈ, ອາດຈະເວົ້າບໍ່ໝົດເນາະ, ອາດຈະບໍ່ພ້ຽນ ກໍຂໍໂທດຂໍອະໄພນຳ. ມື້ໜ້າຈະມາຕໍ່ເດີ. Merci beaucoup. Thank you very much. See you tomorrow. À demain. Bon après-midi. Bye bye. Good night. Bonne nuit. ລາຕີສະຫວັດ. Bye bye.